າວໜ້າດີ ວັນນີ້ມີແຟນຫຼືຍັງ? ຕັ້ງແຕ່ໃນເມື່ອຄັ້ງ ເຂົາອົກຫັກຈາກຜູ້ບ່າວໄທ ເຂົາບໍ່ມາໃກ້ ເຂົາໜີໄປມີແຟນໃໝ່ແລ້ວ ຖິ້ມໃຫ້ສາວໜ້າດີໃຈເປັນແປ້ວ ນອນຫຼັບແລ້ວກັບຝັນເຫັນແຕ່ໜ້າເຂົາ. ສະບາຍດີ. ແມ່ນ. ຄັດສັນຢ່າງດີມາໃຫ້ອ້າຍນະ. ໂອ້ ຮຽບຮ້ອຍ. ຈັ່ງແມ່ນຊະ ຕົ້ມໃສ່ປາຄໍ່ ພີ່ນ້ອງເອີຍ ແຊບຂະໜາດ ຫຼືວ່າຈະເຮັດກ້ອຍເຮັດຫຍັງກະແຊບ ແມ່ນບໍ່? ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຄັ້ງໜຶ່ງ ຜູ້ສາວຂາເລາະ ຜູ້ສາວຂາເລາະເອີຍ ເປັນແນວໃດ? ໂອ້ ຈັກໂມງມາຮອດນະ? 1 ໂມງ. ຮອດພີ້ໃດ? ແມ່ນ. ໂອ້ ບໍ່ຢາກມາພຸ້ນແຫຼະເນາະ. ໂອ້ຍ ໃຈບໍ່ຢາກມາພຸ້ນແຫຼະເນາະ. ຜູ້ບ່າວກໍຫຼາຍ ເພງກໍມ່ວນເນາະ. ເຫຼືອແມ່ນບໍ່? ເບຍກໍເຫຼືອ. ເຫຼືອ. ເອົາ ກໍໜ້າຈັ່ງຢາກໄປອີກ ອັນມັນບໍ່ພໍກິນນັ້ນແຫຼະ ຊິລາບນະ. ເຮັດຫຍັງ? ເຮັດລັງຫົວ. ໂດຍ. ລັງຫົວຫຍັງ? ນາ ເຮັດຕະກະ. ຕ້ອງໄດ້ເຮັດຄູ່ປີຫວາ? ແມ່ນ. ໂອ້ໂຫ ໂອ້ ຄັນຄົນບໍ່ໝັ່ນນີ້ເຮັດບໍ່ໄດ້ເດ້ແບບຊີ້ນະ. ຖືວ່າເປັນຄົນໝັ່ນອີ່ຫຼີ ຈັ່ງເຮັດໄດ້. ໄປກ່ອນເດີ. ໂອ້ ຫຼາຍຂະໜາດເລີຍ ເພື່ອຊິລ້ອມໄດ້ພີ່ນ້ອງເອີຍ ເພື່ອຊິລ້ອມມັນຫົວໄດ້ ກໍຫຼາຍເຕີບເນາະ. ເພິ່ນ ໂອ້ ເພິ່ນຍັງຊິມ້າງເດ້ນີ້ ນີ້ລະ ເຮືອນແມ່ເຖົ້າເພິ່ນ ມ້າງ ມ້າງ ເຊລະ. ແຕ່ລະຄົນກໍຫາອັນນັ້ນເບິດໃດ ຫາລັກຫົວມາເບິດກໍ ມານີ້ໄດ້ຍິນສຽງເພງເລີຍ ລົດໄອ້ຕຽງຄຳ ອັນນີ້ຊະ ເຈົ້າຢູ່ລົດນຳລູກເດີ. Hello, good morning, good evening, good night. ອຸ້ຍ ແມ່ນຫຍັງອັນນະ? ຕົວດ້ວງບໍ? ຈັບຢູ່ໃນຫວ່າງຂາຫາ ແມ່ນຫຍັງ? ຕົວດ້ວງຫັ້ນນະ. ມັນເຫັນໝູ່ໆ ເຈົ້າກວັກ ຕົວໜອນ ມັນໃຜ? ອັນນີ້ ຈັກໜ້ອຍເຮົາໄປກິນນຳເອື້ອຍພອຍ. ອຸ້ຍ ໂອ້ຍເນາະ ຈັ່ງມັນສາດເນາະ. ເຂົາເບິ່ງລູກເຂີຍເຕັ້ນ ຕົກໃຈເດ້. ເບິ່ງຫຍັງເກາະ? ເບິ່ງບ່າວສຸກເຕັ້ນ ເບິ່ງບ່າວສຸກ ເບິ່ງລູກເຂີຍເຕັ້ນຢູ່. ໄປຫານ້ອງພອຍກັນ. ມາແລ້ວກໍເຫັນ ໂອ້ຍ ຕຽງ ໄປໃສໄດ້ບັດອ່ານເບິ່ງ ໂອ້ ນາງກາຍນີ້ເນາະ ໂອ້ ໃສ່ຊຸດມ່ວນຂະໜາດເລີຍ. ມ່ວນແທ້ມ່ວນວ່າ. ກໍມ່ວນແລ້ວ ເຈົ້າຈຶ່ງຟ້ອນຈົນວ່າ. ນ້ອງພອຍບໍ່ຢາກມາເລີຍ ນ້ອງພອຍແບບ ໂອ້ ນອນເຮືອນອ້າຍຕຽງຊະບໍ ວ່າກິນຈົນແຈ້ງ ເພິ່ນວ່າ ແໝ່ ມ່ວນຄັກແທ້ ເສຍດາຍແຕ່ຕຽງ ແລ້ວມັນເດິກແລ້ວເນາະ ກໍເລີຍປະໃຫ້ໜຸ່ມໆສາວໆເຂົາເຈົ້າຫຼິ້ນນຳດຽວ. ເຮົາມີລູກມີເມຍ ເມຍກໍໄປ ກໍເມືອ. ໄປພີ່ນ້ອງ ດຽວໄປຫານ້ອງພອຍໜ້ອຍໜຶ່ງກ່ອນ ໄປຫານ້ອງພອຍຈັກໜ້ອຍໜຶ່ງ. ເດ້ ສາວໜ້າດີ ສາວໜ້າດີ ວັນນີ້ມີແຟນຫຼືຍັງ? ຕັ້ງແຕ່ໃນເມື່ອຄັ້ງເຂົາອົກຫັກຈາກຜູ້ບ່າວໄທ ເຂົາບໍ່ມາໃກ້ ເຂົາໜີໄປມີແຟນໃໝ່ແລ້ວ ຖິ້ມໃຫ້ສາວນາດີໃຈເປັນແປ້ວ ນອນຫຼັບແລ້ວກັບຝັນເຫັນແຕ່ໜ້າເຂົາ. ສະບາຍດີ. ຂອງຝາກຂອງຕ້ອນ ບັກແຕງໂມ. ບໍ່ມີຫຍັງມາຕ້ອນ ມີແຕ່ໝາກແຕງໂມລະ ກິນລະປຸກແດ່ເດີ ເທື່ອໜ້າຈັ່ງບໍ່ໄດ້ຖືມາ. ແມ່ນຫຍັງ ແມ່ນຫຍັງອັນນີ້? ໄຂ່ມົດແດງ. ອໍ ມີແຕ່ໜ່ວຍຕຶງໆ. ແມ່ນ. ຄັດສັນຢ່າງດີມາໃຫ້ອ້າຍນະ. ໂອ້ ຮຽບຮ້ອຍ. ຈັ່ງແມ່ນຊາ ຕົ້ມໃສ່ປາຄໍ່ ພີ່ນ້ອງເອີຍ ແຊບຂະໜາດ ຫຼືວ່າຈະເຮັດກ້ອຍເຮັດຫຍັງກະແຊບ ແມ່ນບໍ່? ເອີຍ ເພິ່ນຊິວ່າ ເອີ ໂດຍລະບໍ? ເວົ້າດູ ເວົ້າໂດຍດູລູກ. ໂດຍ. ໂດຍ. ນົບເປັນບໍ່? ສະບາຍດີ. ສະບາຍດີ. ໂອ້ ເກັ່ງຫຼາຍ. ເວົ້ານ້ອຍໆນີ້ ສະບາຍດີເດີລູກ. ສະບາຍດີ. ເອົາ ອີນາງວ່າ ສະບາຍດີ. ແບບຊັ້ນ. ໂອ້ຍ ຜູ້ໃດກໍບໍ່ສົ່ງງົບປະມານມາລ້ຽງຂະໜົມເດັກນ້ອຍແດ່ເນາະ ຈັກ 2-3,000 ບາດ. ພໍຊິໄດ້ມາລ້ຽງ. ເອົ້າ ນາງເອກອີກໄດ໋ຫາຄົນໜຶ່ງຫາ ມາແຕ່ເສີຍ ໄດ້ເຫາະ. ມາເບິ່ງດູ ເຫັນວ່າກໍໄດ້. ໂອ້ຍ ບໍ່ເອົາດອກ ບໍ່ເອົາດອກ. ເບິ່ງດູ ເບິ່ງດູ. ສະບາຍດີ ສະບາຍດີເດີ. ເບິ່ງດູ. ອໍ ຫອຍແດງ. ແມ່ນແລ້ວ. ແມ່ນຫຍັງມັນຄືໄປຢູ່ອັນນັ້ນເນາະ. ພໍໄດ້ກິນ. ເອົາ ຢ່າໃຫ້ມາເຮີ້ຍ ເມື່ອກີ້ນີ້ຍັງສະບາຍດີດຽວຢູ່. ເດັກໆຫຼາຍຂະໜາດ. ວ້າ ຜູ້ໃດໄປຫານ້ອງ? ເອົາ ເຮັດໃດຮູ້ວ່າອ້າຍມາ? ຮະ? ເຫັນອ້າຍວ່າຊິລົງມາລາແຂກ. ກໍເລີຍອັນນ່າ ຍຶດມົດແດງອີ່ແມ່ໄວ້. ເມື່ອຄັນເພິ່ນໄປຂາຍໄດ້ ແມ່ນໄດ້ຮອດສອງຖາດພຸ້ນບໍ່ຫື? ສອງຖາດກໍ 100,000. ບໍ່ຮອດ 50 50 ແລ້ວ. ຖາດລະ 25. ຖາດ 25 ແລ້ວດຽວນີ້. ພາໂຕໄປເອົານີ້ໄກບໍ່ລະ? ໄກ. ຫຼັກ 6. ແມ່ນ. ຈ້າງລົດໄຖໄປ. ແມ່ນ. ຫຼືວ່າອັນນ່າ ຫຼາຍໆຄົນ ແລ້ວກໍເອົາລົດໄຖຄັນໜຶ່ງ ໃສ່ນ້ຳມັນນຳກັນ ຫຼືວ່າເຂົາໄລ່ເປັນຄົນລະ 20,000 ໄປກັບ. ແມ່ນ. ໂອ້ ຄັນຊັ້ນນີ້ ຄັນໄດ້ດຳຖາດນີ້ຖືວ່າພໍດີຈາວ. ແມ່ນ. ນ້ອງໄປສອງເທື່ອບໍ່ໄດ້ ມີແຕ່ເສຍຄ່າລົດໃຫ້ເຂົາ. ເສຍຄ່າລົດໃຫ້ເຂົາ. ສົມມຸດວ່າກຳນົດເຂົາສູງສຸດນີ້ຈັກຄົນ? ປະມານເຈັດແປດຄົນ. ເຂົາຕ້ອງໄດ້ສ່ຳຫັ້ນ ເຂົາຈັ່ງໄປ. ແມ່ນ. ອໍ ຄັນສົມມຸດໄດ້ 10 ຄົນເດ ກໍ 20 ຄືເກົ່າ. ຄົນລະ 20 ເວີຍ. ຄັນຫ້າຄົນເດ? ຫ້າຄົນກໍຄົນລະ 20,000. ເອົາ ເຂົາຊິບໍ່ຫຼຸບຫວາ? ເອົ້າ ບໍ່ດອກ ໄປກັບເຈົ້າຂອງກໍໄດ້ເງິນ. ຄັນໄດ້ຄົນດຽວເດ ເຂົາກໍໄປອະ. ຖ້າຄົນດຽວເຂົາບໍ່ໄປ. ເຂົາບໍ່ໄປເນາະ. ເອົາ ອັນນີ້ນ້ອງພອຍ ພີ່ນ້ອງ ຈັ່ງຊີ້ແຫຼະ ກະໄປມາຫາສູ່ກັນເລື້ອຍໆ ຂອງຝາກຂອງຕ້ອນ. ພາອ້າຍໄປເບິ່ງອັນນັ້ນເດ້ ໄປເບິ່ງເຮືອນບ່ອນໄຟໄໝ້ ເພິ່ນວ່າເຂົາປຸກເຮືອນໃຫ້ແລ້ວແມ່ນບໍ່? ແມ່ນ. ແຕ່ຍັງບໍ່ແລ້ວອະ. ຈັ່ງໃດ ໄປ ພາອ້າຍໄປເບິ່ງເລີຍ ໄປ ໄປຫິ້ວໄປເລີຍ. ມາ ໄປໃຫ້ໂອນໄວ້. Thank you ຫຼາຍໆເນາະ ໄປໃຫ້ໂອນກ່ອນນະ ໄປ. ໂອນຢູ່ອັນ ຢູ່ລົດ. ຫິ້ວໄປໃຫ້ເອື້ອຍໂອນແດ່ຢູ່ລົດນະ ຮູ້ບໍ່? ອັນນີ້ໄຂ່ມົດເອື້ອຍພອຍວ່າຊີ້ເດີ. ໄປເລີຍ ຢູ່ລົດສີຂາວໆຫັ້ນເດີ ໄປ. ຮູ້ຢູ່ບໍ່? ຮູ້ຢູ່ບໍ່? ໄປພີ່ນ້ອງ ດຽວເຮົາໄປໃຫ້ນ້ອງພອຍພາໄປເບິ່ງອັນຈັກໜ້ອຍໜຶ່ງ. ເປັນໄດ້ເລື່ອງຢູ່ເນາະ ອັນນ່າ ຢູທູບ ໄດ້ເລື່ອງຢູ່ ໄດ້ແລ້ວເນາະ. ໂດຍ. ໝັ່ນລົງຄລິບແດ່ເດີ ບັດນີ້ເດີ ເພາະວ່າຍັງອີກບໍ່ພໍເທົ່າໃດ ບໍ່ຮອດ 1000 ຊົ່ວໂມງຊ້ຳ. ຍັງ 900 ປາຍໜ້ອຍໜຶ່ງ. ຄັນວ່າໄດ້ຜະລິດ ໂດຍ ຄັນໄດ້ມື້ລະ 30 ສົມມຸດວ່າໄດ້ມື້ລະ 30 ຊົ່ວໂມງ ຄົນເບິ່ງກັນນະ 30 ຊົ່ວໂມງກະ 10 ມື້ກະ 300 ອີກ 2 ເດືອນກະຜ່ານລະ. ສູ້ ສະບາຍດີ ສະບາຍດີຈ້າ. ໂອ້ ຊີມເບິ່ງກ່ອນ. ນ້ອງພອຍຈັບເບິ່ງດູ. ອໍ ດຽວໆ ມາເບິ່ງ ມາເບິ່ງດູນີ້ ມາເບິ່ງດູ ແມ່ນອັນເລີນີ້. ເດັກມົດແດງກັດ. ໄປເບິ່ງດູ. ງາມແທ້ນະ. ແດນເຊີເດ້ພີ່ນ້ອງ. ແຕ່ວ່າເຮັດແນວໃດ? ອັນບ່ອນຫາອັນຂາວໆນະແມ່ນຫຍັງ? ມົດແດງກັດ ມົດແດງກັດ. ແລ້ວເອົາຫຍັງ? ເອົາຄຣີມໃສ່. ເອີ ເອົາຄຣີມໃສ່. ເອີ ໃຫ້ມັນຂາວ. ໃຫ້ມັນເຊົາ ໃຫ້ມັນແຫ້ງ. ສະແດງວ່າມົດແດງນີ້ກະດີແລ້ວທີ່ມັນກັດ. ມີພິດຈະຕາຍແລ້ວມົດແດງກໍໄດ້ ພາເຮັດໃຫ້ຄົນຕາຍໄດ້ນະມົດແດງ. ໂອ້ ຂ້ອຍວ່າມົດແດງໂຕຜູ້ ເອີ ດີແລ້ວ ມັນກັດຢູ່ຈຸດນັ້ນນະ. ຈັກໂຕຜູ້ຈັກໂຕແມ່ເນາະ. ໂອ້ຍ ໂຕແມ່ມັນບໍ່ກັດດອກນາຍເອີຍ. ບໍ່ ແທ້ ເບິ່ງຊີມເບິ່ງດູ. ປ້າ ກິນເຂົ້າກັບແຈ່ວປາແດກ. ເອົານະ ນາຍບ້ານ ຈັກກະດໍ ປະຢັດ ປະຢັດ ຄົນປະຢັດ. ກິນຫຍັງກໍກິນໄດ້. ປ້າ ມາຫວ່າງສວຍນະ ເຫັນຜູ້ສາວຜົວປ້ອຍ ໄປແຍ່ໄຂ່ມົດແດງມາ. ຕຸ້ງໆເລີຍພີ່ນ້ອງນະ. ໂອ້ຍ ໂອ້ຍ ຕ້ອງເປັນເຫດເນາະ. ປາແດກຕອນເລີຍ ໃຫຍ່ໆ. ໄປກິນນ້ຳມັນເນາະ. ນີ້ກໍຄືລະ ມັນຢູ່ໃນຜັກກະໂດນຢູ່ເດ້. ປາແດກເມຍໃນບ້ານ. ໂອ້ຍ ກໍເລີຍດຽວວຽກຕ່າງກໍໄປໃສ່ຢ່າງອີ່ມລະ. ປາແດກກັບເມຍໃນບ້ານພຸ້ນເຮັດກັນແຊບທະດັກ. ເໝັນເນາະ. ເອີ ເໝັນຫາກຈຸດກືນນ້ຳລາຍໝົດແລ້ວຫັ້ນນະ. ອໍ ອັນເໝັນໆນີ້ມັກແທ້ເດ້ພີ່ນ້ອງ. ແຮງເໝັນແຮງປຸກແຮງມັກແມ່ນບໍ່ນາຍ? ບໍ່ລ້າງສາມມື້ແຮງຄັກແມ່ນບໍ່ນາຍ? ໂອ້ຍ ແມ່ນວ່າປາແດກຕັນ ວ່າເທີດ້ວຍລະບຽບຈັ່ງໃດ. ນີ້ມາຂໍອັນຫຼວງພໍ່ອັນໄທ ລົງອັນທີ່ກັບບ່າວຕ້ອມລົງເທດເຮົານອນນັ້ນ. ກໍຕາຍແລ້ວກໍວ່າເສຍຊີວິດ. ໂອ້ຍ ໂອ້ ຜູ້ນັ້ນກໍຖາມ ຜູ້ນັ້ນ ອັນເຊື່ອໄດ້ລອດໄວ້ນະ ເປັນວ່າໄປຕາຍແລ້ວນະ. ຂ້ອຍກໍເວົ້າວ່າ ເອົ້າ ລາວຕາຍບໍ່? ຂ້ອຍກຳລັງວ່າຊິຄອມເມັນວ່າໄປດີເທິງສຸກເດີ. ໄປຢູ່ສະຫວັນຊັ້ນຟ້າພຸ້ນເດີ. ມີແລ້ວຜູ້ອັນ ເຂົາເຈົ້າອັນນັ້ນ ຫົວຕົວເອງ ເຂົາຄອມເມັນຕອບເຂົາເຈົ້າ ຂ້ອຍຍັງບໍ່ຕາຍ ຂ້ອຍເວົ້ານະ ເຈົ້າເບິ່ງແມ. ມັນອັນນີ້ ເຂົາເຈົ້າບໍ່ຮູ້ວ່າມັນເປັນພິທີຫຍັງ ພີ່ນ້ອງເອີຍ. ບໍ່ໄດ້ຂຽນວ່າຊະ. ຂຽນ ຂຽນ ແຕ່ວ່າເຂົາອ່ານ ຈັກເຂົາອ່ານແນວໃດບໍ່ຈັກ ແຕ່ວ່າເພິ່ນກໍຂຽນ. ເຂົາບໍ່ອ່ານດອກ ເຂົາຊິເບິ່ງແຕ່ຮູບ ເພາະວ່າເພິ່ນເຮັດຄ້າຍໆສູດບັງສະກຸນບໍ່ ອີຫຍັງຫັ້ນນະ. ຂ້ອຍກໍນຸ່ງເສື້ອໂຕນີ້ມື້ນັ້ນຫັ້ນ ຂ້ອຍກໍນອນ ເຂົາເລີຍເຫັນໂຕພາບຂ້ອຍນອນຫັ້ນ ແລະຜູ້ອັນ ນອນພັດຫຼັບຕາບໍ່ຫາຍໃຈອີກໃນຮູບຫາ. ເຂົາຖາມ ເອີ ກໍແມ່ນນະ ເຂົາຖາມ ເສຍຊີວິດບໍ່ ກໍມີຜູ້ຖາມອັນນັ້ນກໍມີ ຕົວເອງຮູ້ ບໍ່ ຍັງບໍ່ສົມບູນ ເຮັດມື້ນັ້ນຫະ ຕ້ອງເອົາສຳລີມາໃສ່ຫູດັງໄວ້ອີກ ໃສ່ຫູໄວ້ອີກ. ແມ່ນນະ ຄອມເມັນຕອບເຂົາເຈົ້າອັນ ຂ້ອຍຍັງບໍ່ຕາຍວ່າຕິ. ເອົ້າ ຂ້ອຍຍັງບໍ່ຕາຍ ຕາຍບໍ່ ວິນຍານຕອບເຂົາວ່າ. ເອົາ ເວົ້ານົວຫົວມ່ວນໄປ ດຽວເຮົາໄປເບິ່ງເຮືອນແມ່ເຖົ້າຫຍັງເກາະ? ແມ່ເຖົ້າຄຳ ແມ່ເຖົ້າຄຳເນາະ. ເຈົ້າໄປເບິ່ງອີກ ຫຼັງຈາກເຮືອນເພິ່ນໄຟໄໝ້ແລ້ວ ພວກເຮົາມາຊ່ອຍເຫຼືອຈຳນວນໜຶ່ງ ດຽວເບິ່ງວ່າເພິ່ນປຸກຮອດໃສແລ້ວເນາະ. ໄປເບິ່ງ ໄປກັນເດີພີ່ນ້ອງປ້ອງປາຍ. ຈ້າ ໄປກ່ອນ. ແຊບຫຼາຍ ແຈ່ວປາແດກເຈົ້າເໝັນຄັກ. ອໍ ທາງພີ້ກໍກຳລັງສ້າງກຳລັງສາແທ້ທາງພີ້ເນາະ. ຈັກໜ້ອຍກໍໄດ້ມາເອົາບຸນແອວເຮືອນຫຼັງນີ້ອີກນີ້. ເຮັດເອງເນາະ. ແບບມັນ ເຮືອນກໍເຮືອນດັ້ງເດີມແຮງອີ່ຫຼີເດ້ ແບບປຸກສະຫຼັກກັນໄປກັນມາເລີຍ. ກໍດຽວເອີ້ນເຮົາຊະດອກ. ຫຼັງນີ້ກໍເສີມໃໝ່ເດ້ນີ້. ກ່ຽວໄປ ກໍເອີ້ນໄປເອົາເງິນ. ເອີ ໄປຕົວນີ້ເຊີ ຖ້າເງິນຕິດໃຈເທົ່າໃດ ໄວຂະໜາດເນາະ. ເອີ ເຈົ້າຂອງອັນ ໝູ່ເຮືອນເກົ່າບໍ່ລະ ຈັກເຮັດເຮືອນ. ໂອ້ຍ ຊິໄດ້ເລີຍນີ້. ປ້າ ເປັນຕາແຈ່ວປາແດກມາແລ້ວ ອັນ ເອົາມາຕຸ້ຍແລ້ວກັດຄາຕົ້ນເລີຍນີ້. ຄັກຢູ່ໄດ໋ນີ້. ໂອ້ ນັ້ນລະມີລູກອ່ອນເດ້ ຜູ້ໃດກໍອຸ້ມແຕ່ລູກ. ສະບາຍດີ. ຄືວ່ານັ່ງເຫງົາເບິ່ງໜ້າເດີຢູ່ສອງເຖົ້ານີ້ ຮະ? ແມ່ເຖົ້າຄຳ. ແມ່ເຖົ້າຄຳ. ຕົ້ມອີ່ຫຍັງ? ມັນຍັງບໍ່ທັນແລ້ວ. ໂອ້ ຕົ້ມຫຍັງອັນນີ້? ຕົ້ມໜໍ່ໄມ້ລູກ. ອາບ້ອງນະ. ອາບ້ອງ ອາບ້ອງ ຈີນບໍ່? ອາບ້ອງອາຈີນ ອາຈີນຈ້າ ໜໍ່ໄມ້ ອາຈີນເຈ້ຍ. ອໍ ຕອນນີ້ຍັງຊິໃຊ້ອີກບໍ່ນີ້? ຍັງບໍ່ມີສັງກະສີເບິ່ງນີ້. ສັງກະສີບໍ່ພໍ. ບໍ່ພໍ. ຈັກແຜ່ນລະຕອນນັ້ນ? ເກົ້າບໍ່? ເກົ້າ ອັນນີ້ມັນເຫຼືອ ເຫຼືອແຜ່ນໜຶ່ງ. ມັນ ຕັດເຫຼືອແຜ່ນໜຶ່ງ. ເອົ້າ ຄືບໍ່ແທກເອົາໂຕມັນພໍດີເລີຍຊັ້ນນະ? ບໍ່ຮູ້ນຳເຂົາ ມັນບໍ່ຮອດໂຕນັ້ນເດ້ ໂຕມັນບໍ່ຮອດໂຕນີ້. ໂຕສັງກະສີນີ້ເອົາມາແຕ່ໃສ? ຊ່ວຍເຫຼືອ. ຂອງຊ່ວຍເຫຼືອບໍ່? ຂອງຊ່ວຍເຫຼືອ. ຂອງບ້ານຫວາ? ບໍ່ ບໍ່ ຂອງຕົ້ມ. ບໍ່ຕ້ອມເອົາມາ. ຊ່ວຍເຫຼືອ. ໂອເຄ ອັນນີ້ກໍແມ່ນບໍ່ຕ້ອມ ອັນນີ້ກໍໄດ້. ແມ່ນ ບໍ່ຕ້ອມໝົດນະ ບໍ່ຕ້ອມ. ໃຈ ເຂີຍເມືອງລາວເຮົາ ເຂີຍສຸລິນ. ຈາກສຸລິນພີ່ນ້ອງ ແຕ່ວ່າຈາກງົບທີ່ເພິ່ນເອົາໃຫ້ມາ ມັນກໍໜ້າຈະຍັງບໍ່ພໍເນາະ. ຍັງຈັກແຜ່ນນີ້ ອັນລຽນໄປນີ້? ເກົ້າ. ເກົ້າແຜ່ນຫວາ? ເກົ້າແຜ່ນ. ເກົ້າແຜ່ນ. ເອົາ 10 ຟຸດເລີຍ ເຮົາໃຊ້ເລີຍເນາະ. ໂຕນີ້ນີ້ໜ້າຈະ 10 ຟຸດນີ້ເນາະ. 10 ຟຸດ. 10 ຟຸດ. ຈັກແມັດນີ້? 10 ຟຸດລະພໍດີເນາະ. 3 ຄູນ 4. ອັນນີ້ມັນ 10 ຟຸດລະແມ່ນ 10 ຟຸດລະຮອດນີ້ເລີຍແມ່ນບໍ່? ຈົບເລີຍ ເກົ້າແຜ່ນ. ເຂົາຕັດເດ້ ມັນບໍ່ເຖິງຫັ້ນ ເຂົາຕັດ. ເກົ້າ ຍັງແປດ ໄດ້ແຜ່ນໜຶ່ງຫັ້ນ. ໂຕນີ້ເຂົາຕັດແລ້ວແມ່ນບໍ່? ເຂົາຕັດໂຕນັ້ນໂຕສັ້ນ. ໂຕນີ້ຈັກຟຸດໂຕນີ້? ຮະ? 10 ບໍ່ນີ້? ດຽວຂຶ້ນເບິ່ງກ່ອນພີ່ນ້ອງ ຂຶ້ນເບິ່ງ. ໂອ້ ເຫຼືອຢູ່ ໂອ້ ເຫຼືອຢູ່ ໂອ້. 10 ຟຸດ 8 ກໍພໍດີ. 8 ກໍພໍດີ ພໍດີຮອດນີ້ ມັນເຫຼືອໂພດ ພໍດີຮອດນີ້. 8 ກໍພໍດີ. ອັນນີ້ໄດ້ຕັດນີ້ ສາມີ ຄັນວ່າ 10 ຟຸດ ຄັນບໍ່ຕັດນີ້ ຖືກຜູ້ສູງໆມານີ້ ໂອ້ ຄັນໂຕຢູ່ເທິງນີ້ ຫົວຕ່ຳເລີຍນີ້. ແມ່ນ. 10 ຟຸດບໍ່ໂຕນີ້? 10 ຟຸດບໍ່? ໜ້າຈະ 8 ພໍດີເລີຍ ໜ້າຈະ 8 ຟຸດ. 8 ຟຸດ. 8 ຟຸດ ຖ້າວ່າມັນບໍ່ຮອດກໍຫຍັບເຂົ້າໂຕນີ້ຂຶ້ນໄປໜ້ອຍໜຶ່ງກໍໄດ້. ຍັງປະມານແປດ ໜ້າຈະແປດແຜ່ນເນາະ. ເກົ້າແຜ່ນ. ເພາະວ່າໂຕນີ້ແຜ່ນໜຶ່ງແລ້ວ. ເກົ້າແຜ່ນ. ອັນນັ້ນກໍເກົ້າເລີຍ ນີ້ກໍເບິ່ງນີ້ກໍເກົ້າອີກແລ້ວ ທີ່ເລີຍ. ຍັງວ່າມີໂຕນີ້ແຜ່ນໜຶ່ງແລ້ວອະ. ເອົາ ໂຕນີ້ແຜ່ນໜຶ່ງ ເຫຼືອແປດ ເຫຼືອແປດແຜ່ນ ກໍຊິໄດ້ແລ້ວ. 10 ຟຸດແລ້ວມັນ. ອັນນີ້ເຮືອນທີ່ເຮືອນເພິ່ນຖືກໄຟໄໝ້ໃນເມື່ອກ່ອນຫັ້ນ ແລ້ວອັນ ບ່າວຕ້ອມກະລະດົມທຶນມາຊ່ອຍ ເຮືອນນີ້ລະປຸກອັນຊ່ອຍກັນເນາະ. ຊ່ອຍກັນບ້ານນີ້ ຊາວບ້ານປຸກເນາະ. ແມ່ນແຫຼະ. ໄມ້ຕອກນີ້ກໍເພິ່ນໄປເອົາມາຊ່ອຍ. ໝົດຊາວບ້ານ. ບໍ່ໄດ້ຈ້າງ. ຈ້າງເຂົາບໍ່? ຈ້າງຈັກແສນ? ບໍ່ພໍ ຍັງ ຍັງເງິນ 2 ລ້ານ 2 ລ້ານ 5 ຍັງບໍ່ພໍເຂົາ. ຍັງບໍ່ພໍເຂົາຈັກແສນ? 2 ລ້ານ 5. ໄມ້ເບິດນີ້ຫັ້ນບໍ່? 4 ລ້ານ 5 ໝົດດວງ ເສົາໝົດສັງເລີຍ ເຂົາບໍ່ໄດ້ໄລ່ເສົາ. ຍັງບໍ່ພໍເຂົາ. ຄັນເລື່ອຍເປັນໄມ້ນັ້ນເລີຍ ໂອ້ ກວ່າແລ້ວ ນີ້ເອົາໄມ້ກົມເຮັດເສົາ. ຄືວ່າເລື່ອຍ ໂອ້ ກວ່າ ອັນນີ້ເຂົາຕີລາຄາແລ້ວ 4 ລ້ານ 5 ແລ້ວ ຍັງ 2 ລ້ານ 5 ຢູ່. 2 ລ້ານ 5 ເຂົາເປັນໜີ້ເຂົາ. ຍັງອັນບົງເຂົາໄວ້ກ່ອນ. ເອົາກ່ອນ. ບັດນີ້ລະດັງໄຟປະໄວ້ອີກເດີ. ລາບເຫຼົ້າເຈົ້າ. ລາບແລ້ວເນາະ. ລາບເຫຼົ້າເກົ້າຫຼັງເນາະ. ອັນນີ້ລະອັນດັງໄຟປະໄວ້ອີກບັດນີ້. ຊື່ຄຳນີ້ເຮືອນເກົ່າໆເນາະ. ຄັນຈະກະວ່າເຮືອນເກົ່າໆແລ້ວລະດັງໄຟປະໄວ້ອີກ. ແມ່ນເຮືອນເກົ່າໆ. ຕອນນັ້ນແມ່ນຫຍັງກໍມຸງຫຍ້າບໍ່? ປະຈະເອົາ ແມ່ນໃຊ່ມຸງຫຍ້າຢູ່. ມັນໄວເດ້. ເບິ່ງໜ້າໃນມຸງ ໃນມຸງສັງກະສີ. ສັງກະສີແລ້ວເບິ່ງຫຼັງ. ແຕ່ລ້ຽງລູກຈົນໃຫຍ່ ຮະ ຕະເອາະອັນ ຕະເຖົ້າອັນ ເຮັດແລ້ວຢູ່ຈັກ 2-3 ເດືອນລະດັງໄຟປະໄວ້ ເຮົາບອກ ບໍ່ຕ້ອງມອດມັນໜ້ອຍ ລົມມາ ໂອ້ ແມ່ນ ມັນເຮັດທຸກແທ້ໆເລີຍ. ແຕ່ເວລາ ເພິ່ນວ່າແບບຊີ້ ໂຈນຂຶ້ນເຮືອນ 100 ເທື່ອ ຍັງບໍ່ທໍ່ໄຟໄໝ້ເຮືອນເທື່ອດຽວ ເທື່ອດຽວ ໝົດເລີຍ ກົດໄມ້ກົດມື ບໍ່ມີຫຍັງ. ມີຫຍັງວ່າມົດແດງບໍ? ເຈົ້າໄປຫາມົດແດງມາບໍ່ນີ້? ບໍ່ຮູ້ແລ້ວ ເຂົາໄປແຍ່ ໂອ້ຍ ມາແຕ່ພຸ້ນ ເພິ່ນວ່າມາກັດນຳຄົນທັງພີ້ ບໍ່ເປັນບໍ? ມາຊີມ ມາຊີມ ໄປພີ່ນ້ອງ ດຽວເຮົາອອກໄປພຸ້ນກ່ອນ ເພາະວ່າຕຽມຊິ ຢູ່ດີມີ ອອກເມືອແລ້ວ. ໂດຍ ມາຢ້ຽມຢາມເບິ່ງວ່າເປັນແນວໃດແລ້ວຫັ້ນນະ. ກະຍັງ ເປັນຮູບເປັນຮ່າງແລ້ວ ຍັງບໍ່ທັນພໍ ຍັງສັງກະສີຍັງບໍ່ທັນພໍ ແປດພຸດ ເກົ້າແຜ່ນ ແປດແຜ່ນ. ຖ້າວ່າມີຜູ້ໃດຢາກມາເບິ່ງເຮືອນເພິ່ນ ຫຼືວ່າຊ່ອຍກະລອງເບິ່ງພີ່ນ້ອງເອີຍ. ເອົາບຸນ ເອົາບຸນເອົາສິນນຳກັນ ຜູ້ລະແຜ່ນ ຜູ້ລະໃດກະ 10 ຄົນກະ 10 ແຜ່ນກະໂອເຄລະ. ດຽວເນາະ ເດີແມ່ເຖົ້າເດີ ລູກຫຼານມາເບິ່ງກ່ອນ ເທື່ອໜ້າຈັ່ງມາ. ເຈົ້າ ເຈົ້າ ໂດຍ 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 ໂດຍ. ມາກັບນ້ອງຕອຍ ກຽມໄປເຫາະ ຫຼືວ່າມາແລ້ວ ແຍ່ໄຂ່ນີ້? ມາແຕ່ເຊົ້າພຸ້ນ. ໂອ້ ຂາຍເບິດລະ. ແມ່ນໆ. ພັດເທົ່າໃດ ເທົ່າໃດ ໄດ້ຜູ້ລະຈັກພັນ? ໄດ້ 40 ພັນ ໄດ້ 40 ພັນ. ໄປແຍ່ຢູ່ໃນບ້ານເຮົານີ້ບໍ? ຢ່າວ່າໄດ້ວ່າຈ້າງລົດໄປອີກ 20 ພັນ. ບໍ່ເລີຍ ແຍ່ຕາມນີ້ນະ. ຫາແຍ່ຕາມນີ້ ໄຂ່ມັນໃຫຍ່ຢູ່ບໍ? ຄົນດຽວ ປົນກັນເນາະ. ເອົາ ສູ້ໆ ນ້ອງໆເອີຍ. ໄປ ບາດນີ້ດຽວບ່າວຕຽງກະຊິໄດ້ອອກເມືອ ອອກເມືອກ່ອນພີ່ນ້ອງ ອອກເມືອກ່ອນ. ຍັງເອົາເຄື່ອງໄປລົງອີກຢູ່ນາກາຍເນາະ ຢູ່ບ້ານ. ຄືນນີ້ມາພາກັນນອນ ຮະ? ນອນໃນລົດ ນອນລົດ ບໍ? ແລ້ວແວ່ທາງເຂົ້າໄດ້ບໍ່ຮູ້ວ່າໄປຕຳອີ່ຫຍັງ ຄິດວ່າລົດລົງຄອງ. ຕຳຫຍັງ? ພາກັນຕື່ນ ອ້າວ ເປັນຫຍັງ? ບໍ່ຮູ້ວ່າຕຳອີ່ຫຍັງມາຕຳ. ອ້າຍນ້ຳບໍ່ໄດ້ມານຳບໍ? ມານອນ ຫຼັບຢູ່ລົດນະ. ເພິ່ນຫຼັບແລ້ວແມ່ ເພິ່ນຈັ່ງບໍ່ໄດ້ລົງລົດ ເພິ່ນນອນຫຼັບແລ້ວເດີ. ຂອບໃຈເດີ ໄຂ່ມົດແດງເດີ ຂອບໃຈຫຼາຍໆ ມີແຕ່ໄຂ່ໜ່ວຍບັກເຍີບັກເຍີເລີຍ. ແຕ່ວ່າຄັນໄປຂາຍກໍ 40-50 ພັນພຸ້ນແຫຼະພີ່ນ້ອງເອີຍ. ວານນີ້ກໍໄປແຍ່ໄດ້ບັກຫຼາຍໆເດ້. ໂອ້ ນຶກວ່າອີ່ພອຍບໍ່ໄດ້ໄປພຸ້ນຫວາ. ໄປກໍຊິພາກໃຫ້ບ່າວສຸກກິນແດ່ຫວາ. ຈັ່ງວ່າຫັ້ນແຫຼະ. ໂອ້ ບ່າວສຸກກໍ ໂອ້ຍ ເພິ່ນບໍ່ນ້ອຍໜ້າເດ້ ເພິ່ນເອົາລົດບັກເຍີໜຶ່ງມາ. ຫາກຢືມເຂົາມາ ເຊົ່າເຂົາ ເຊົ່າຂັບ. ຢ່າມາ ເທື່ອນີ້ເຊົ່າ ເທື່ອໜ້າມັນກໍໄດ້ແຫຼະ. ເອົາເດີ ອ້າຍເມືອກ່ອນເດີ ບັດນີ້ເດີ ນ້ອງຫຼ້າເດີ ເມືອກ່ອນເດີ. ໂອເຄ ໂອເຄ ຂອບໃຈຫຼາຍໆ ສຳລັບໄຂ່ມົດແດງ. ໂດຍ ຂອບໃຈຄືກັນ. ໄປ ດຽວເຮົາອອກກັບກ່ອນພີ່ນ້ອງ ເພາະວ່າເສັ້ນທາງເຮົາຍັງຍາວໄກຢູ່. ມື້ນີ້ກໍປິດຮ້ານເດ້ພີ່ນ້ອງ ມື້ນີ້ປິດຮ້ານເລີຍ. ດຽວຈັ່ງໃດກໍຝາກຕິດຕາມຜົນງານຂອງພວກເຮົາເນາະ ບ່າວຕຽງຄຳນາກາຍ. ດຽວບ່າວຕຽງຂໍຈົບຄລິບໄວ້ພຽງສ່ຳນີ້ກ່ອນ. ຂອບໃຈຫຼາຍໆ ໄປກ່ອນ.